ເປັນໄລ່ເປັນພັນບໍ່? ບໍ່ວ່າ ແທ້ ຂອງຢູ່ໃນຊອງເຈົ້າຫວາ? ໂອ້ ຄືໝານແທ້ ໂອ້ ໝານແບບຊິມາຂໍເລີຍເນາະ. ຄັນອ້າຍສຸກມາຂໍອີ່ຫຼີນີ້ເອົາບໍ່? ເອົາ ຖາມອີ່ຫຼີເດ້ນີ້. ເອົານະ ຫຼານຂ້ອຍບໍ່ອີກຕົວເໜືອລະ. ອັນນີ້ເພິ່ນແຮ່ງຍົວະໃສ່ບັດ. ໄດ້ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ ດິນແດນທີ່ງາມວິໄລ ໃຜໄດ້ໄປເປັນຕາສະອອນ ມາເຫັນຂ້າງໜຶ່ງ ສຸນຂ້າງໜຶ່ງ ມັນແສນອອນຊອນ ສາວນາງ. ຫົວນີ້ເສົາກາງຫັກ. ຮຽບຮ້ອຍ ຢາງຮົ່ວແລ້ວບໍ່ສຸກເອີຍ. ຕໍ່ໜ້າມີຮ້ານຈອດຢາງຢູ່ ປະມານຈັກຫຼັກເນາະ? ບໍ່ ປະມານຫຼັກໜຶ່ງນີ້ແຫຼະ. ໄປກ່ອນເລີຍ ຊິຖ້າຢູ່ນີ້ ຊິຍ່າງໄປ. ໄປເລີຍເນາະ ໄປເລີຍ ໄປເລີຍ. ຢາງແບນລະ ເອົາ ມັນຮ້ອນພີ່ນ້ອງ ມັນຮ້ອນ ມັນຮ້ອນແຮງ ກໍເລີຍເຮັດໃຫ້ຢາງລົດພວກເຮົາແບນ. ໂອ້ ລືມເອົານ້ຳນຳບໍ່ສຸກໄວ້ຊ້ຳ. ຍ່າງໄປນີ້ບໍ່ມີນ້ຳ ອັນຕະລາຍເດ້ນີ້. ໂອ້ ລືມເອົານ້ຳເພິ່ນຕຸກໜຶ່ງ. ໂອ້ໂຫ ອຸປະສັກ ເອົາ ທຸກສິ່ງທຸກຢ່າງກໍຍ່ອມມີອຸປະສັກເບິດຫັ້ນລະ. ໂອ້ ເພິ່ນກໍຈະຈູດ ຈູດຈົນເບິດເລີຍ. ທີ່ຈິງແຖວນີ້ຍັງບໍ່ທັນໄດ້ເກັບກູ້ລະເບີດເດ້ນີ້ ເຫັນຂຸມລະເບີດ ຂຸມຫຍັງເຕັມຢູ່ ແຕ່ຈັ່ງໃດເນາະ ການທຳມາຫາກິນກໍຕ້ອງໄດ້ຂັບເຄື່ອນ. ເຈົ້າກໍຈູດພີ່ນ້ອງ. ເອົາ ບໍ່ສຸກໄປຕໍ່ ບໍ່ຕຽງຕ້ອງໄດ້ຍ່າງ. ໂອ້ ເສັ້ນນີ້ນີ້ບໍ່ມີລົດທ່ຽວເລີຍເດ້ພີ່ນ້ອງເອີຍ. ບໍ່ມີຜູ້ໃດທ່ຽວເລີຍ ທາງເສັ້ນນີ້ນະ. ວ້າໂທ້ ຍ່າງມາເກືອບກິໂລແມັດໜຶ່ງລະ ຍັງບໍ່ເຫັນລົດກາຍຈັກຄັນເລີຍ. ບໍ່ຮູ້ວ່າບໍ່ສຸກຮອດແລ້ວຫຼືບໍ່ເນາະ. ນ້ຳກໍບໍ່ໄດ້ຖື ປະໃນລົດບໍ່ສຸກ. ໂອ້ ລືມເອົານ້ຳນຳບໍ່ສຸກ. ຮ້ອນກັບອາກາດທີ່ໜ້າຈະ 40 38 39 ຫາ 40 ອົງສາ. ຮ້ອນເອົາຂະໜາດເລີຍ ເມື່ອຍຂະໜາດ. ໂອ້ໂຫ ສັນຍານກໍບໍ່ມີອີກເດ້ ຢູ່ຈຸດນີ້ນີ້ ສັນຍານກໍບໍ່ມີ. ລໍບໍ່ສຸກແປງລົດ ປ່ຽນຢາງລົດໄດ້ຢ່າງດຽວ ກໍຫວັງວ່າເຂົາຈະບໍ່ປິດປີໃໝ່ເນາະ. ເສັ້ນທາງນີ້ປ່ຽວແຮງ ບໍ່ມີລົດໃຜທ່ຽວເລີຍ. ໂອ້ໂຫ ໜ້າຈະເປັນ ໂອ້ຍ ຄັນສັນຍານມີເດ້ພີ່ນ້ອງເອີຍ ຊິພັກຢູ່ຖຽງນີ້ແລ້ວ. ໂອ້ ຖຽງນີ້ເໝາະຂະໜາດເລີຍກັບການພັກຜ່ອນ ຕົ້ນໄມ້ກໍຫຼາຍ. ຍ່າງຕໍ່ ຍັງບໍ່ມີສັນຍານ. ໂອ້ໂຫ ຮ້ອນແບບໄຟໄໝ້ເລີຍ ຮ້ອນຕັບແຕກໄຟໄໝ້. ເບິ່ງໃບໄມ້ໃບຫຍ້າແຖວນີ້ແຫ້ງເບິດ. ຖ້າວ່າມີຄົນທີ່ສູບຢາບໍ່ ມີຫຍັງຖິ້ມລົງນີ້ໄໝ້ເລີຍເດ້ນີ້. ສ່ວນຫຼາຍໄຟໄໝ້ນີ້ກໍເກີດຈາກຄົນເຮົານີ້ແຫຼະ ອາດຈະໄຕກອກຢາ ແລ້ວກໍຖິ້ມໂດຍທີ່ບໍ່ດັບ ມັນກໍເກີດອັກຄີໄຟຂຶ້ນມາ ໄຟກໍໄໝ້ລາມໄປ. ອັນທີສອງມາກໍ ອັນຫຼັກໆເນາະ ອັນຫຼັກໆກໍຊິແມ່ນຈູດໄຮ່ລະ ເພາະວ່າສ່ວນໃຫຍ່ແລ້ວບາງພື້ນທີ່ນີ້ເຂົາຍັງເຮັດໄຮ່ ຖາງປ່າແລ້ວກໍເຮັດໄຮ່ຢູ່. ອັນນີ້ເວົ້າຕາມຄວາມຈິງເນາະ ເພິ່ນກໍຍັງມີຢູ່ບາງພື້ນທີ່ທີ່ເພິ່ນເຮັດໄຮ່ ເພາະວ່າພື້ນທີ່ຂອງເຂົາເຈົ້າອາດຈະເປັນແບບມີແຕ່ພູເຂົາຫັ້ນນະ ມີແຕ່ພູເຂົາ ບໍ່ມີທີ່ລາບທີ່ຈະເຮັດນາໄດ້ ເຂົາເຈົ້າກໍຊິອາໄສການເຮັດໄຮ່ ບາງບ່ອນກໍເຮັດໄຮ່ໝູນວຽນຊີ້. ດຽວຊິມີຄົນໄປສົ່ງເຮົາບໍ່? ມາແລ້ວ ມາແລ້ວ. ເປັນໃດ? ຢືມລົດເຂົາເຈົ້າມາຫວາ? ຢືມລົດໃນບ້ານທ່າໂຈນມາ. ເອີ ໄປ. ໂອ້ຍ ພີ່ນ້ອງບ້ານທ່າໂຈນບໍ? ອຶບ ອຶບ ຍາກຢູ່ບ່ອນວ່າຊິຍ່າງຜ່ານຈຸດນີ້ໄປນີ້ແຫຼະ ໄກສົມຄວນເດ້ນີ້ ຄັນຍ່າງນະ. ມັນບໍ່ມີຕົ້ນໄມ້ເດ້. ພີ່ນ້ອງບ້ານທ່າໂຈນເພິ່ນມາຫຍັງ? ແປງລົດ. ມາຕໍ່. ເອີ ປ່າ. ນີ້ລະພີ່ນ້ອງ ບ້ານກະຈານໃຫຍ່ ທີ່ພໍ່ສຸກມາປ່ຽນຢາງ. ຈຸດນີ້ ໂອ້ ອຶບ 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 ນີ້ ໂອ້ ມີງານຫຍັງວະນີ້? ຮະ? ງານເນາະມື້ນີ້ເນາະ. ໂອ້ ພໍຊິມາຮົ້ວກໍຮົ້ວຢູ່ພີ້ເລີຍ ມັນຈັ່ງສະບາຍ ມີນ້ຳເຢັນໆໃຫ້ກິນອີກຢູ່ພີ້ນະ. ໂອ້ ພໍດີອອກກຳລັງກາຍວ່າ ພໍດີອອກກຳລັງກາຍ ເຫື່ອແຕກເຫື່ອແຕນໂລດແລ້ວ. ຄືເຫັນບ່ອນດຽວບອກເພິ່ນວ່າ ຈຸດນີ້ແຫຼະວ່າ ພຸ້ນລະ ຂອບໃຈ ຂອບໃຈຫຼາຍໆເດີ. ບໍ່ຊັ້ນກະເພື່ອຊິຍ່າງຜ່ານທົ່ງນີ້ມາກໍບໍ່ແມ່ນທຳມະດາ. ເອົາ ຮອດແລ້ວພີ່ນ້ອງ ຈຸດນີ້ກໍຮ້ານແປງ ປ່ຽນຢາງ ແລ້ວກໍຂາຍເຄື່ອງຍ່ອຍນຳ ຢູ່ຕົ້ນບ້ານ ບ້ານກະຈານໃຫຍ່ເລີຍ. ນີ້ກໍຂອບໃຈທາງພີ່ນ້ອງທາງບ້ານນະ ບ້ານທ່າໂຈນນະ. ໂດຍ ເອີ ຂອບໃຈຫຼາຍໆ ຂອບໃຈ. ໄດ້ມາປ່ຽນຢາງລະ ລອດໄປແລ້ວ. ມາແວະກະຈາມ ຈາກກະຈາມນ້ອຍໄປບ້ານຊອກ ພີ່ນ້ອງ ຊອກຫາບ້ານບາດນີ້ ບ້ານທີ່ຫາຍາກທີ່ສຸດ ນັ້ນກໍຄືບ້ານຊອກ ເມືອງບົວລະພາ ແຂວງຄຳມ່ວນ. ເສັ້ນທາງ ທາງນີ້ນີ້ ມັນຈະໄປຊອດ ມີຢູ່ປະມານສີ່ບ້ານເນາະ ຈະມີເລີ່ມຕົ້ນຈາກບ້ານຊອກ ບ້ານກະແຕ້ ໂພນສ້າງໄຟ ແລ້ວກະບ້ານໂສຍ ເສັ້ນທາງນີ້ເນາະ ອອກໄປສູ່ບ້ານປາກພະນັງ ແລ້ວກະອອກໄປທາງເມືອງບົວລະພາ ຫຼືຈະໄປທາງປ່າໜາມໄຊບົວທອງກໍໄດ້ເນາະ ພີ່ນ້ອງເນາະ. ເສັ້ນນີ້ ດຽວພວກເຮົາຊິພາຂີ່ອ້ອມຮອບເລີຍ. ນີ້ດຽວຊິພາອ້ອມແບບວົງແຫວນເລີຍ ສາມຕົວເມືອງ ເມືອງບົວລະພາ ໄຊບົວທອງ ຍົມມະລາດ ບໍ່ຕຽງ ແລ້ວກໍມະຫາໄຊເນາະ ພີ່ນ້ອງເນາະ ສີ່ຕົວເມືອງເລີຍມື້ນີ້. ດຽວພາທ່ຽວສີ່ຕົວເມືອງໃນວັນດຽວ. ອີກແຫ່ງໜຶ່ງ. ຂົວແຫ່ງນີ້ກະເປັນເຫື່ອແຮງຂອງຊາວບ້ານທີ່ເຂົາເຈົ້າພ້ອມພາກັນມາເຮັດເນາະ. ທ່ຽວໄດ້ປີລະເທື່ອ ລະດູການໜຶ່ງ. ຮອດຍາມຝົນເຂົາເຈົ້າກໍຈະມາມ້າງເອົາໄມ້ນີ້ໄປໄວ້ ແລ້ວຊາວບ້ານກໍຈະແບ່ງກຸ່ມກັນມາເກັບເອົາ ເກັບເງິນເພື່ອທີ່ຈະເອົາໄວ້ມາບູລະນະຂົວອີກໃນປີຕໍ່ໄປ. ໂອ້ຍ ດຽວເຮົາຈະມາຈ່າຍຄ່າຜ່ານທາງ ຈ່າຍຄ່າຜ່ານທາງຂົວມິດຕະພາບ. ເບິ່ງດູ ໂອ້ ມີແຕ່ຜູ້ສາວອີກລະ ມື້ນີ້ກໍໄດ້ ອໍ ພາເດີນນອນ. ດຽວ ຈ່າຍຄ່າຜ່ານທາງກ່ອນ. ຜູ້ໃດເປັນຜູ້ເກັບເງິນ? ໂອ້ ຈ່າຍນຳຜູ້ສາວໄປເລີຍເນາະ. ໂອ້ຍ ເຂົາເຈົ້າຕ້ອງປ່ຽນດຽວມາເນາະ. ບໍ່ຜູ້ໜຶ່ງກັບຜູ້ສອງເນາະ. ຜູ້ນີ້ມາຈັກເທື່ອແລ້ວ? ນີ້ ຜູ້ນີ້ອ້າຍຈື່ຢູ່ພຸ້ນນະ. ຈື່ຢູ່ຜູ້ນັ້ນຫາ ເຄີຍມາເກັບເງິນອ້າຍເທື່ອໜຶ່ງ. ເອີ ຈື່ຜູ້ນັ້ນຢູ່. ໂອ້ ຄົນມາດຸເນາະ ນອນຈົນສະບາຍຂະໜາດ ສະບາຍ. ເວລາຜູ້ໃດຊິເກັບເອົາ? ໂອ້ ຂອບໃຈລູກນະ. ໂດຍ ໂດຍ ເອົາ ສຳພາດແດ່ຜູ້ນະ. ຮະ? ອັນນັ້ນແຕ່ບໍ່ມີຜົວເດ້ຫາລາວ. ຜູ້ໃດບໍ່ມີຜົວ? ເອີ ລາວຫັ້ນບໍ່ມີໃຜເວີລູກ. ເທົ່າໃດ? ອັນນີ້ໂຕນະ ຄັນ 10 ພັນ. ເອີ ໃບ 10 ພັນມີຢູ່ ໃບ 10 ພັນມີຢູ່ ມີຢູ່ບໍ່? ອ່ະ ໂອ້ ຂອບໃຈເດີອີຫຼ້າ 10 ພັນ. ເອີ ມາໂຕນີ້ ເອົາໂຕນີ້ ແຖມ ແຖມ ຂອງແຖມ. ໄປນະ ເອົາມານີ້ ແຖມໃຫ້ ໄປທອນພຸ້ນບາດນີ້. ຂາກັບ 10 ພັນ. ຄືຕອນໄປກໍຕ້ອງໄດ້ຈ່າຍແມ່ນບໍ່? ຕອນມາກໍຕ້ອງໄດ້ຈ່າຍ. ຖ້າບ່າວສຸກ ເພິ່ນສັນຍາແລ້ວ ຜູ້ນັ້ນຫາສັນຍາວ່າຖ້າມາເປັນເຂີຍຢູ່ບ້ານນີ້ແລ້ວຊິບໍ່ເອົາ. ຈື່ຜູ້ນັ້ນຢູ່ ເຄີຍເກັບເຮົາຕອນເພິ່ນລີ້ຢູ່ພຸ້ນ. ເອີ ໂອ້ຍ ເດືອນນີ້ແຂ້ກໍຂຶ້ນຢູ່ໄດ໋ເນາະ. ໂອ້ຍ ເຫັນໜ້ອຍດຽວໜຶ່ງ ລູກໄປມື້ນັ້ນຫາ ໄປມື້ນັ້ນເຫັນໜ້ອຍດຽວ ເສຍດາຍ. ໄປແວັບດຽວ ມັນບໍ່ໄປຂຶ້ນຢູ່ສອງຫ້ອງນະ ມັນໄປຂຶ້ນຢູ່ບ້ານເກົ່າ ຂຶ້ນຢູ່ບ້ານເກົ່າພຸ້ນ. ເອົ້າ ມັນມາເຮງໆ ພີ່ນ້ອງ ຂໍ ຢາກໃຫ້ບ້ານເພິ່ນມີຈຸດທ່ອງທ່ຽວເນາະ ຈະໄດ້ໃຫ້ມີລົດລາງທ່ຽວເຂົ້າມາຫຼາຍໆ ແຫຼະ ເພິ່ນກະຊິໄດ້ລາຍຮັບເຂົ້າກັບຊຸມຊົນເພິ່ນເນາະ. ຢ່າລືມມາເບິ່ງເດີ ຄັນຢາກເຫັນແຂ້ມາພີ່ນ້ອງ ມາຫາຊາວບ້ານ ໃຫ້ຊາວບ້ານພາໄປ. ໄລ່ເປັນພັນບໍ່? ບໍ່ວ່າ ແທ້ ຂອງຢູ່ໃນຊອງເຈົ້າຫວາ? ເອີ ໂອ້ ຄືໝານແທ້. ໂອ້ ໝານແບບຊິມາຂໍເລີຍເນາະ. ຄັນອ້າຍສຸກມາຂໍອີ່ຫຼີນີ້ເອົາບໍ່? ເອົາ ຖາມອີ່ຫຼີເດ້ນີ້. ອັນນີ້ເພິ່ນແຮ່ງຍົວະໃສ່ບັດ ແມ່ເຖົ້າ ແມ່ເຖົ້າ ຄັນບໍ່ສຸກວ່າຢາກໄດ້ເບິດສອງເຮັດແນວໃດ? ເອົາ ເອົາດຽວແລ້ວກໍໄດ້. ອັນນີ້ລູກຫຼານທາງ ອັນນີ້ລະຫຼານຕົວ ເອງ ແມ່ ຕອນນັ້ນລະຫຼານທາງຜູ້ຊາຍ. ເອີ ສະແດງວ່າເປັນແບບເບິດບ້ານນີ້ເກືອບວ່າເປັນອ້າຍນ້ອງກັນທ້ອງຫຼາຍ. ໂອ້ ອີແມ່ກຳລັງສານຫຍັງນີ້? ຮະ? ດົງເຂີງ ດົງເຂີງນີ້ ເອົາໄວ້ອັນຮ້ອນຮຳຫາບໍ? ເອີ ເອີ ຊ້ອນ ເອົາໄປຊ້ອນກໍໄດ້ ຊ້ອນກໍໄດ້ ໄປກະຊິກເອົາປາໃນກະດົງ. ເອີ ໄປ ເອີ ເພິ່ນວ່າເອົາໄປຕັກປາໃນກະດົງ ກະດຸງ. ເວລາທີ່ເຮົາຕຶກປາ ເຮົາເຫັນປາແລ້ວເຮົາກໍເອົາ ຕັກເອົາ ເອົາອັນນີ້ຕັກເອົາໃນກະດຸງຫັ້ນ ຫຼືໄປຊ້ອນຕົວຮວກກໍໄດ້. ຫຼືວ່າຊ້ອນຂວັນກໍໄດ້ເນາະ. ເອີ ຊ້ອນຂວັນຄົນຊອກ ຊ້ອນຂວັນກໍໄດ້ເດ້ແມ່ເຖົ້າ. ເອີ ເອົາ ຊ້ອນຂວັນຄົນກໍໄດ້. ເອີ ສຸດຍອດ ສຸດຍອດ ຄັກຫຼາຍ ຄັກຫຼາຍ. ມາຮອບໃໝ່ ມາງວດກ່ອນຫາຍັງບໍ່ໜຳໃຈ ກັບມາອີກ. ພໍດີພີ່ນ້ອງທາງບ້ານໂສຍເວົ້າວ່າ ໂອ້ຍ ມາຫາແດ່ ໄດ້ໄປ. ເພິ່ນເຮັດບຸນເດ້ຊະ ເພິ່ນເຮັດບຸນບ້ານ ແລ້ວໄດ້ໄປ. ເ ໄປຮອດທີ່ໃດ? ໄປຮອດບ່ອນສວຍ. ເບິ່ງ ເບິ່ງ ເບິ່ງເດີ ເບິ່ງ ເບິ່ງເດີ. ຖ່າຍຫຍັງ? ແຂ້ ຕົວແຂ້. ຢູ່ໃສ? ໃຫ້ອ້າຍເບິ່ງແດ່. ລາວວ່າລາວຖ່າຍໄວ້ຢູ່. ໃຫ້ອ້າຍແດ່. ໂທລະສັບຢູ່ເທິງເຮືອນ. ໄປນະ ເອົາໃຫ້ອ້າຍເບິ່ງແດ່ ອ້າຍຢາກເຫັນ. ແບັດເບິດແລ້ວ. ບໍ່ຢາກໃຫ້ດອກອັນນີ້. ແຕ່ວ່າຊິຕັດຕໍ່ລະສົ່ງໃຫ້ເຮົາ ແຕ່ວ່າບໍ່ທັນ ບໍ່ໄດ້ຕັດເລີຍ. ລາວສົ່ງໃຫ້ແດ່ເດີ. ຖ້າສົ່ງໃຫ້ເຫັນນະ ສົ່ງແບບເຫັນ ສົ່ງໃຫ້ເຫັນແດ່. ໂດຍ ເຜື່ອຄົນຢາກມາເບິ່ງຫຼາຍໆ ເຂົາກໍລົດກໍທ່ຽວມາບ້ານເຈົ້າຫຼາຍເອີຍລະ. ແມ່ນຄວາມອັນນີ້. ນີ້ລະບ້ານຊອກພີ່ນ້ອງ ບ້ານຊອກ. ຈື່ຢູ່ບໍ່ ປະສົບທາງໄປ? ແມ່ນລະ ເຈົ້າຂອງວົງດົນຕີ. ນີ້ ງານໃຫຍ່ແທ້. ໄປ ດຽວເດີນຕໍ່ພີ່ນ້ອງ ເສັ້ນທາງທາງນີ້ນີ້ ຄົນຍັງບໍ່ຄ່ອຍທ່ຽວຫຼາຍປານໃດ. ບ້ານຊອກກໍເປັນບ້ານໜຶ່ງ ເປັນເຮືອນຫຼັງບັກໃຫຍ່ອີ່ຫຼີເດ້ ຫຼັງບັກຈ້ອຍບັກໃຫຍ່ເລີຍ. ທາງບ້ານກະແຕນ້ອຍ ມັນ ແຖວນີ້ມີແຕ່ຫີນຜາເບິດເນາະ ນີ້ ຜາຢູ່ໃກ້ໆເລີຍ ເປັນຫີນຜາ ມັນໂປ່ງຂຶ້ນມາຕາມກົກເລີຍ. ສະແດງວ່າຢູ່ພື້ນດິນນີ້ກໍໜ້າຈະເປັນຫີນ ເປັນຫີນຜາຈົນເບິດ. ຜາງາມເດີ. ລະດູການ ລະດູການປູກໄຮ່ແລ້ວ. ໂອ້ ຫຼາຍ ໄຟຟ້າ. ລາມເບິດເນາະ ໃບໄມ້ແຫ້ງເບິດແລ້ວນີ້. ໂພນສ້າງໄຟ ຍັງມີເຮືອນຫຼັງໜຶ່ງເຂົາເຈົ້າຢາກໃຫ້ໄປຫາ ຊິແມ່ນເຮືອນຫຼັງໃດ? ມີຮ້ານຂາຍເຄື່ອງ ຈອດ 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 ຈອດ. ປ້າ ເຮືອນຫຼັງນີ້ກຽມກໍ່ແລ້ວ ມາບາດນີ້. ໂອ້ ເອົາ ຮອດບ້ານໂພນສ້າງໄຟ. ໂອ້ຍ ຄືຮ້ອນແທ້ບ້ານເຂົາເຈົ້ານີ້ ຮ້ອນແຮງແທ້ລະບໍ? ໂອ້ຍ ຊິເປັນວິນຍ້ອນ. ໂອ້ຍ ມັນມີເຮືອນຫຼັງໜຶ່ງເດ້ ບອກໃຫ້ວ່າມາໂພນຊ່າງໄຟມາແວ່ແດ່ເດີວ່າ ຈັກແມ່ນເຮືອນຫຼັງໃດລະ. ບໍ່ໄດ້ຖາມຊື່ຄົນ. ດຽວຊິຈອບເບິ່ງກ່ອນ ພັກຜ່ອນກ່ອນ. ໂອ້ ເພິ່ນກຳລັງເຮັດກຳລັງສ້າງເຮືອນຊານບ້ານຊ່ອງພີ້ ທາງນີ້ຊິເຮັດເຮືອນເວລາ. ໂອ້ ເອົາບັນຍາກາດ. ບໍ່ໄດ້ໄປບຸນບໍ່? ເຮົາບຸນບັນໂສຍ ບໍ່ໄປ? ໄປຊິໄດ້ຮອດ ແມ່ນີ້ເຈັບແອວໄປ. ຫັ້ນເດ້ເນາະ. ເອົ້າ ໄປໄປຫຍັງບາດນີ້? ເອົາ ຂ້ອຍໂທແລ້ວ ແອວກໍໄປບໍ່ໄດ້. ໂອ້ ບັດຕອນຕະກີ້ແອວດີ ບໍ່ຄືວ່າ ໂອ້ຍ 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 ໂອ້ ໂອ້ ໄປດົນແລ້ວເນາະ ໄປດົນແລ້ວ 5 ປີແລ້ວ. ໂອ້ ບັດຕອນແອວດີແລ້ວຍັງຢູ່ຢູ່ເນາະ. ບັດຕອນແອວບໍ່ດີປະວັບ ຄືມີລົມບາດນີ້ ເຢັນດີ ເຢັນດີ. ເອົາ ສູ້ຊົນເອົາ ຄິດວ່າມັນເປັນກຳເນາະແມ່ເນາະ ຄິດວ່າມັນເປັນກຳຕໍ່ດຽວ. ຈັ່ງໃດກໍສູ້ລະ ເຮັດໄດ້ ມັນຄືຊິບໍ່ແມ່ນເນື້ອຄູ່ເຮົາລະ ລູກຈົນເຕັມບ້ານລະ ຍັງບໍ່ແມ່ນເນື້ອຄູ່ຢູ່. ໄດ້ລູກໃພ້ລູກເຂີຍ. ໂອ້ ຈົນໄດ້ລູກໃພ້ລູກເຂີຍແລ້ວ ຍັງບໍ່ແມ່ນສາຍແໜ້ນຢູ່ ຍັງບໍ່ແມ່ນເນື້ອຄູ່ຢູ່ເນາະ. ເອົາຊື່ໆ ຄົນ ເອົາຊື່ໆ ນັ້ນລະເບີ. ເອົາ ຈັ່ງໃດກໍໃຫ້ສູ້ໃຫ້ຢູ່ນຳລູກນຳຫຼານກໍໄດ້ແລ້ວແຫຼະແມ່ເອີຍ. ແຕ່ກ່ອນແຫຼະ ເພິ່ນເປັນນິ້ວເປັນຫຼັງ ຂ້ອຍເປັນຜົວຢູ່ເຊໂນຈົນເບິດປີຈົນດີ. ຕອນເພິ່ນໂຊນະເນາະ ພໍດີຂ້ອຍໂຊເຈັບແອວ ເພິ່ນເບິ່ງຂ້ອຍ. ເວົ້າເປັນຕາອີ່ຕົນອີ່ແມ່ແທ້. ເຈັບຜົວເສຍແຕ່ມື້ເຈັບແຕ່ບິດ ມັນກໍບໍ່ຄື ເອີຍ. ນີ້ແຫຼະພີ່ນ້ອງ ຄົນເຮົາຖ້າວ່າບໍ່ເບິ່ງບໍ່ແຍງກັນນີ້ກໍ ທີ່ທໍລະມານ ຜົວເພິ່ນນັ້ນເບິດງົວເບິດຄວາຍ. ເບິດຜົວເພິ່ນດີແລ້ວ ແລ້ວເພິ່ນໄປວັບ ເອົາໃໝ່. ໂອ້ ເນາະ ວາສະໜາຄົນພີ່ນ້ອງເອີຍ. ຂ້ອຍເສຍໃຈໂຕຂ້ອຍຜົວເພິ່ນ. ຜົວເພິ່ນດີແລ້ວ ພັດເພິ່ນໄປເອົາເມຍໃໝ່ຊ້ຳເນາະແມ່ເນາະ. ກະເຈັບຈົນບິດ ຄັນປິ່ນປົວມັນກໍບໍ່ ມັນກໍດີນະລູກ. ແມ່ນໆ ເພິ່ນບໍ່ປົວ ເພິ່ນເປັນແລ້ວແມ່ປົວ. ນີ້ແຫຼະຜູ້ຍິງພີ່ນ້ອງ ຄວາມຮັກຂອງຜູ້ຍິງຫຼາຍ ເສຍສະຫຼະ ເສຍສະຫຼະເບິດທຸກຢ່າງເພື່ອລູກເພື່ອຜົວ. ຢ້ານແຕ່ຜົວບໍ່ດີ. ດຽວນີ້ລະຂ້ອຍ ບັດດີ ເສຍໃຈແຮງແລ້ວ. ບັດດີມາແລ້ວພັດບໍ່ເບິ່ງດຽວ. ລົງຫ້າງເອົາຜູ້ໃໝ່ໄປຊີ້ໜ້າແມ່ ຈູນເຈົ້າ ຂ້ອຍເອົາເມຍໃໝ່ຂ້ອຍໄປຕັ້ງຮ້ານຢູ່ເມືອງ ກໍຄືແມ່ນີ້ແຫຼະ ເຮັດແນວໄປ. ເອົາ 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 ຖືວ່າມັນເປັນກຳແມ່ເອີຍ. ກຳໃຜກຳມັນໂຕນີ້ ເຮົາກະຈັກແຫຼະເນາະ ມັນຢູ່ທີ່ຄວາມຄິດຂອງຄົນພີ່ນ້ອງ. ຄືບ່າວຕຽງກັບຄອບຄົວນີ້ ຍາມເຈັບຍາມເປັນມັນຕ້ອງເບິ່ງກັນໃຫ້ສຸດຂີດ. ເວລາຍາມເຮົາ ເຮົາກໍຍັງຕ້ອງການທີ່ເພິ່ງ ບັດຍາມເພິ່ນປ່ວຍ ເພິ່ນກໍຕ້ອງການຄືດຽວກັບເຮົາຫັ້ນແຫຼະ. ຄັນຊັ້ນແລ້ວກໍຢ່າປະຢ່າຖິ້ມກັນຊະ ໃຫ້ເບິ່ງໃຫ້ແຍງກັນ. ຊົ່ວແລ້ວລະຖິ້ມ ໃຫ້ເບິ່ງໃຫ້ແຍງກັນ. ເອົາ ຢ່າງໜ້ອຍກໍຍັງມີລູກມີເຕົ້າເດີແມ່ເດີ. ໂດຍ ໂດຍ ເລາະແຕ່ພຸ້ນຂຶ້ນໄປພຸ້ນ ຢ້ານມັນຄ່ຳຈັກໜ້ອຍ ຊິອອກໄປຖ້ຳນີ້ ແລ້ວກໍຊິເມືອເລີຍຫັ້ນນະ. ແຈພຸ້ນຖົກແຮງໃດ ແຈທາງນັ້ນເນາະ ແຈທາງໃຕ້. ເຮັດໃຫ້ມັນເຈີ ມັນບໍ່ໄດ້ອັນ ບໍ່ໄດ້ອັນເຫັນຂໍ້ຄວາມເພິ່ນຫຼາຍເທື່ອກ່ອນ. ອັນນີ້ມາກະທັນຫັນໂພດ. ຮ້ອງຂໍເຂົາໄປຈັກແນວໄປ. ເອົາ ທາງນີ້ບ້ານໂພນສ້າງໄຟ. ຢາກຮູ້ອັນທາດອັນນັ້ນ ເພິ່ນເອີ້ນທາດພີ່ສັງ ວັດປ່າ. ໄປຕາມທາງຂຶ້ນບ້ານໂຊຍ ລູກເຄີຍເຂົ້າແລ້ວ ລູກເຄີຍເຂົ້າແລ້ວ ລູກກໍເລີຍວ່າ ເອົ້າ ເພິ່ນສ້າງດົນລະບໍ່? ຈັກເທົ່າໃດເຊັນ. ພະທາດນັ້ນໃດ. ຈັກເພິ່ນສ້າງເຮັດແນວໃດເນາະ. ເດ ເຮົາພັນໄດ້ເກີດ. ຫາກອັນ ມີຍາຄູຢູ່ເຫາະ? ບໍ່ ແຕ່ຊິເດີຍກໍບໍ່ມີຍາຄູເລີຍ. ລູກເບິ່ງນີ້ໜ້າຈະເປັນວັດເກົ່າອີ່ຫຼີ ເພາະວ່າເຫັນກ້ອນອິດກ້ອນອີ່ຫຍັງເນາະ ກ້ອນສິນ. ແຕ່ກີ້ລະ ໄດ້ລູກແຕ່ປ່າພຸ້ນນະ. ທາງໄຊແຮ່ນະ ບ່ອນທາດ ເຊັ່ນພຸ້ນເດ້ລູກເອີຍ ທາງໄຊແຮ່ຍາພໍ່. ນີ້ລາວໃຫຍ່ໂຕນັ້ນລາວຈື່ ບ່ອນທາງໄຊແຮ່ ແລ້ວກໍທາດໃຫຍ່ໃສ່. ໂອ້ຍ ມັນຈັກເທົ່າໃດເຊັນ ຍັງວ່າລະເບີ. ລູກເຂົ້າໄປແລ້ວກໍເຫັນວ່າວັດເກົ່າແກ່ອີ່ຫຼີ ເພາະວ່າເຫັນເປັນໂພນທີ່ມີສິມ ມີກ້ອນຂີ້ດິນຫັ້ນນະ ມັນໜ້າຈະເກົ່າແກ່ສົມຄວນ. ໂພນຊ່າງໄຟ ມັນຍັງສະອາດນະ ແຕ່ກີ້ບໍ່ຫົກເດ້ລູກເອີຍ ເນາະ. ແນວຄົນມາສັກກາລະບູຊາຢູ່ຕະຫຼອດ. ເອົາ ບ້ານໂພນຊ່າງໄຟພີ່ນ້ອງ ຈັກເພິ່ນເອີ້ນທາດອີ່ຫຍັງ ເຮົາກໍບໍ່ຮູ້ເລີຍ. ຈັກ ທາດວັດປ່າ ທາດວັດປ່າເນາະ ເພິ່ນເອີ້ນເນາະ. ທາດວັດປ່າ ບ້ານໂພນຊ່າງໄຟ ມີບຸນປະຈຳປີອີກແມ່ນບໍ່? ນີ້ກໍຈະຫາເລີກນີ້ ຫາກະເຊົ້ານີ້ເນາະ. ເດືອນນີ້ເພັງ ເດືອນ 3 ເພັງບໍ່? ເດືອນ 4 ເພັງ. ເດືອນ 4 ເພັງ. ແລ້ວເດືອນ 3 ແລ້ວກໍເດືອນ 4 ປີໜຶ່ງມັນສອງສາມເທື່ອບຸນເນາະນະ. ອັນເດືອນ 3 ເດືອນ 10 ເດືອນ 9 ເດືອນ 11. ອັນນັ້ນຍັງວ່າເປັນບຸນ ອັນທຸກທົ່ວ ສຸດທ້າຍເລີຍແຫຼະ ເດືອນ 5 ນີ້ແຫຼະບໍ່? ຟ້ອນແຫ່ຮອບບ້ານ. ເສຍດາຍບໍ່ໄດ້ມາເຫັນເນາະ ໄວ້ໂອກາດໜ້າ ດຽວລູກຈັ່ງໄດ້ມາຢາມ. ໂດຍ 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 ພໍດີລະປີໜ້າທາງດີ. ເອົາ ອອກຈາກໂພນຊ່າງໄຟພີ່ນ້ອງ ກະໄດ້ຄວາມຮູ້ເລັກນ້ອຍຈາກໝູ່ບ້ານນີ້ເນາະ. ໝູ່ບ້ານນີ້ກະໜ້າຈະຕັ້ງດົນເຕີບແລ້ວແຫຼະ ເພາະວ່າມັນຈະມີທາດ ມີວັດປ່າ ວັດເກົ່າ ວັດແກ່ຂອງເຂົາເຈົ້າ ຍ່າງຂ້າມທົ່ງນາໄປກະແມ່ນລະວັດເນາະ. ແຕ່ເຮົາຍັງຈະບໍ່ໄດ້ນຳສະເໜີໝູ່ບ້ານນີ້ໃຫ້ຮູ້ແບບເລິກເຊິ່ງເຖິງຖອງ ກະບໍ່ເປັນຫຍັງເນາະ ເອົາໄວ້ໂອກາດໜ້າ ດຽວຈະທຳຊິມານຳສະເໜີໃຫ້ພີ່ນ້ອງໄດ້ຮັບຊາບ ຮັບຮູ້ຂໍ້ມູນນຳກັນວ່າບ້ານນີ້ເປັນຈັ່ງໃດ. ເພິ່ນກຳລັງສ້າງເຮືອນວິລາຈົນເບິດເລີຍເດນີ້ນະ ແຖວນີ້ເຂົາເຈົ້າສ້າງເຮືອນວິລາເບິດລະ. ໂອ້ ເພິ່ນຂະຫຍາຍບ້ານ ໂອ້ ພັດທະນາຫຼາຍເນາະ ບໍ່ສຸກເນາະ. ພັດທະນາຂຶ້ນຫຼາຍ ຫຼາຍແຮງອີ່ຫຼີ. ຈາກໃນເມື່ອກ່ອນເພິ່ນກະອອກມາປຸກເຮືອນຢູ່ແຄມທາງ ລໍຖ້າເສັ້ນທາງທີ່ຈະມີໂຄງການເຮັດມາໝູ່ບ້ານເຂົາເຈົ້າ ຜ່ານໝູ່ບ້ານເຂົາເຈົ້າເນາະ ເຈົ້າມີຄວາມຫວັງຈະໄດ້ເສັ້ນທາງດຳຢູ່.